ເຊິ່ງວ່າຂ້າພະເຈົ້າໄດ້ໂອນມາກ່ອນໜ້ານີ້ແລ້ວເນາະ, ເຊິ່ງວ່າຂ້າພະເຈົ້າໄດ້ຢູ່ 30 ລ້ານຫຼຽນເນາະ. ສະບາຍດີ, ສະບາຍດີບັນທ່ານ, ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ຈະມາແບ່ງປັນກ່ຽວກັບຂັ້ນຕອນໄປເກັບຫຼຽນ Bitcoin F ຟຣີເນາະ. ໃນເມື່ອເຮົາສະໝັກສຳເລັດແລ້ວ ເຮົາຈະໄດ້ຢູ່ 10 ລ້ານ Bitcoin F ເນາະ, ເຊິ່ງວ່າປັດຈຸບັນນີ້ຍັງບໍ່ທັນມີລາຄາ, ເຮົາເກັບໄວ້ເພື່ອອະນາຄົດ ບາງທີອາດຈະມີລາຄາເນາະ. ບັດນີ້ເຮົາໄປສະໝັກນຳກັນເລີຍ. ໃນເມື່ອເພື່ອນໆສົ່ງລິງມາໃຫ້ເຮົາແລ້ວເນາະ, ແລ້ວເຮົາກໍກົດເຂົ້າໄປລິງໄດ້ເລີຍ. ຫຼັງຈາກທີ່ເຮົາກົດລິງມາແລ້ວເນາະ, ອັນນີ້ຈະເປັນໜ້າຕາໃນການສະໝັກເນາະ, ເຮົາກໍປ້ອນຂໍ້ມູນຕາມນີ້ເລີຍເນາະ. ໂຕນີ້ແມ່ນເຮົາໃສ່ອີເມວຂອງເຮົາເລີຍ. ຈາກນັ້ນເຮົາກໍໃສ່ລະຫັດຜ່ານເນາະ. ໂຕນີ້ແມ່ນໃຫ້ເຮົາໃສ່ລະຫັດຜ່ານອີກຄັ້ງເນາະ. ຈາກນັ້ນເຮົາມາເລືອກປະເທດ, ເຮົາມາເລືອກປະເທດລາວຂອງເຮົາເນາະ. ຕໍ່ຈາກນັ້ນເຮົາກໍມາກວດເບິ່ງວ່າຖືກຕ້ອງໝົດແລ້ວບໍ່ເນາະ. ຕໍ່ຈາກນັ້ນເຮົາກໍກົດ Sign up. ຫຼັງຈາກກົດ Sign up ແລ້ວ ມັນຈະແຈ້ງຂຶ້ນມາໜ້ານີ້ເນາະ, ແລ້ວໃຫ້ເຮົາກົດ Confirm. ຕໍ່ຈາກນັ້ນໃຫ້ເຮົາໄປຢືນຢັນຕົວຕົນຢູ່ອີເມວໂຕນີ້ເນາະ. ໃຫ້ເຮົາກົດເຂົ້າໄປເລີຍ. ຕໍ່ຈາກນັ້ນໃຫ້ເຮົາກົດເຂົ້າໄປເພື່ອຢືນຢັນບັນຊີໂຕນີ້ເນາະ. ແຕ່ກ່ອນຈະກົດເຂົ້າໄປ ໃຫ້ເຮົາໄປກັອບປີ້ເລກໂຕນີ້ກ່ອນເນາະ. ຈາກນັ້ນກໍກົດຄັດລອກ, ຈາກນັ້ນກໍກົດຢືນຢັນເລີຍເນາະ. ຕໍ່ຈາກນັ້ນໃຫ້ເຮົາວາງລະຫັດເຊີນຂອງເຮົາເລີຍເນາະ, ໂຕທີ່ເຮົາກັອບເມື່ອກີ້ນີ້. ຈາກນັ້ນກໍກົດ Active. ສະແດງວ່າສຳເລັດເນາະ, ກົດເຂົ້າສູ່ລະບົບ. ຈາກນັ້ນເຮົາກໍໄປເປີດ Google Chrome ເລີຍເນາະ. ເຮົາກໍໃສ່ອີເມວຂອງເຮົາເລີຍ. ຈາກນັ້ນກໍໃສ່ລະຫັດເນາະ. ຈາກນັ້ນກໍກົດ Login ເລີຍ. ແລ້ວຈາກນັ້ນກໍກົດ Get Now. ສະແດງວ່າເຮົາໄດ້ຮັບ 10 ລ້ານ Bitcoin F ເນາະ. Refresh ອີກຄັ້ງ. ເຮົາຈະໄດ້ຢູ່ 10 ລ້ານເລີຍເນາະ. ເຮົາກໍສ້າງລິງຂອງເຮົາໄດ້ເລີຍ, ກົດເຂົ້ານີ້. ຈາກນັ້ນກໍກົດບັນທຶກ. ໂອເຄ. ບັດນີ້ເຮົາຈະໄປຖອນ 10 ລ້ານນີ້ເຂົ້າກະເປົາເນາະ, Bitkeep ເນາະ, ເຮົາຈະເຂົ້າກະເປົາ Bitkeep ເລີຍ. ເຊິ່ງວ່າຢູ່ໃນນີ້ມັນຈະໃຫ້ເຮົານີ້ກໍຄື 3 ມື້ເນາະ, 3 ມື້. ດັ່ງນັ້ນ ຜູ້ໃດທີ່ວ່າເບິ່ງຄລິບວິດີໂອນີ້ແລ້ວ ກໍເຮັດຕາມຄລິບວິດີໂອນີ້ເລີຍເນາະ, ເພື່ອວ່າເກັບໄວ້ອະນາຄົດຂ້າງໜ້າ. ເຮົາກໍໄປເບິ່ງວ່າມັນຖອນເຂົ້າກະເປົາໂຕໃດແດ່ເນາະ. ແລ້ວເຂົ້າໄປ Wallet ເນາະ. ເຊິ່ງວ່າເຮົາຈະໄປດາວໂຫຼດກະເປົາເກັບຫຼຽນ Bitkeep ໂຕນີ້ເນາະ, ຫຼືວ່າເຮົາສາມາດເຂົ້າໄປເຊື່ອມ Bitkeep ນີ້ຢູ່ໃນ Trust Wallet ຫຼືວ່າ MetaMask ໄດ້ເລີຍເນາະ. ບັດນີ້ເຮົາໄປດາວໂຫຼດ Bitkeep ນຳກັນເລີຍ. ເຂົ້າໄປ Play Store ແລ້ວພິມຄຳວ່າ Bitkeep ເນາະ. ໂອເຄ ຕົງນີ້ນີ້ເນາະ, ກົດເຂົ້າໄປເລີຍ. ເຊິ່ງວ່າຂ້າພະເຈົ້າໄດ້ດາວໂຫຼດມາແລ້ວເນາະ, ທຸກຄົນກໍເຂົ້າໄປດາວໂຫຼດໄດ້ເລີຍເນາະ, ຈາກນັ້ນກໍກົດເປີດ. ເຊິ່ງວ່າຂ້າພະເຈົ້າໄດ້ໂອນມາກ່ອນໜ້ານີ້ແລ້ວເນາະ, ເຊິ່ງວ່າຂ້າພະເຈົ້າ ໄດ້ຢູ່ 30 ລ້ານຫຼຽນເນາະ. ບັດນີ້ເຮົາຈະໄປສ້າງກະເປົາອີກໂຕໜຶ່ງເນາະ, ກະເປົາໂຕໃໝ່ເລີຍ. ຈາກນັ້ນໃຫ້ເຮົາກົດເຂົ້າບ່ອນນີ້ເນາະ. ຈາກນັ້ນກໍກົດເພີ່ມກະເປົາເລີຍ. ແລ້ວຈາກນັ້ນໃຫ້ເຮົາກົດສ້າງກະເປົາໃໝ່ເລີຍເນາະ, ກົດເຂົ້າໄປ. ແລ້ວມັນຈະຖາມເຖິງລະຫັດລັອກໜ້າຈໍຂອງເຮົາເນາະ. ສະແດງວ່າເຮົາໄດ້ສ້າງກະເປົາໂຕໃໝ່ຂຶ້ນມາແລ້ວເນາະ, ຈາກນັ້ນເຮົາກົດຕົກລົງ. ບັດນີ້ເຮົາຈະໄປເພີ່ມຫຼຽນເນາະ, ເພີ່ມຫຼຽນ Bitcoin F ເຂົ້າມາເນາະ, ແລ້ວເຮົາຈະມາຖອນເຂົ້າສູ່ໃນກະເປົາໂຕນີ້. ໃຫ້ທຸກຄົນສັງເກດເຫັນໂຕໄມ້ບວກເນາະ. ຈາກນັ້ນກໍຄົ້ນຫາຫຼຽນ Bitcoin F ເນາະ. ເຊິ່ງວ່າຈະເປັນຫຼຽນໂຕນີ້ເນາະ, ກົດເຂົ້າໄປເລີຍ. ສະແດງວ່າເຮົາເພີ່ມເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ສະແດງວ່າມັນເຂົ້າມາແລ້ວເນາະ. ບັດນີ້ທຸກຄົນສາມາດໄປແບັກອັບໄດ້ເລີຍເນາະ. ໂອເຄ ເຮົາກົດແບັກອັບແລ້ວ ແລ້ວມັນຈະໃຫ້ວາລີເນາະ, 12 ວາລີ ໃຫ້ເຮົາຈົດໄວ້. ຈາກນັ້ນເຮົາກໍກົດເຂົ້າໄປສຳຮອງຂໍ້ມູນ ແລ້ວມັນຈະຖາມເຖິງລະຫັດລັອກໜ້າຈໍຂອງເຮົາເນາະ. ໂຕນີ້ຈະເປັນ 12 ວາລີເນາະ ທີ່ເຮົາຕ້ອງໄດ້ຈົດໄວ້ເປັນຢ່າງດີ ເພາະວ່າຖ້າກໍລະນີວ່າເຮົາບໍ່ຈື່ 12 ວາລີນີ້ແລ້ວ ສະແດງວ່າເຮົາຈະເຂົ້າສູ່ກະເປົາບໍ່ໄດ້ເນາະ. ອັນນີ້ມັນສຳຄັນ ເຮົາຖອນຫຼຽນອອກຫັ້ນນະ. ດັ່ງນັ້ນ ຂ້າພະເຈົ້າຈະໄດ້ຈົດໄວ້ກ່ອນເນາະ ເພາະວ່າແຄປໜ້າຈໍບໍ່ໄດ້. ຫຼັງຈາກທີ່ເຮົາຈົດ 12 ວາລີແລ້ວເນາະ ເຮົາກໍກົດເຂົ້າໄປສຳຮອງຂໍ້ມູນ ແລ້ວມັນຈະໃຫ້ເຮົາຕອບຄຳຖາມເນາະ. ໂຕທີ່ເຮົາຈົດມານີ້ມັນຈະຖາມວ່າ ໂຕທີເຈັດນີ້ມັນໝາຍຄວາມວ່າຄຳສັບໃດເນາະ. ໃຫ້ເຮົາເບິ່ງໂຕທີ່ເຮົາຈົດນີ້ເນາະ. ຈາກນັ້ນມັນຈະຖາມເຖິງທີ 11 ເນາະ. ຕໍ່ໄປກະຖາມເຖິງເລກ 2 ເຊິ່ງວ່າຂອງແຕ່ລະທ່ານກະອາດຈະບໍ່ຄືກັນເນາະ. ຫຼັງຈາກທີ່ເຮົາປ້ອນຄຳສັບເຂົ້າໄປແລ້ວເນາະ ຈາກນັ້ນເຮົາກໍກົດຢືນຢັນ. ສະແດງວ່າຂໍ້ມູນສຳຮອງຂອງເຮົາສຳເລັດເນາະ. ຈາກນັ້ນເຮົາຈະໂອນຫຼຽນມາໃສ່ກະເປົາໂຕນີ້ເນາະ ໃຫ້ເຮົາກົດເຂົ້າໄປ ແລ້ວໃຫ້ເຮົາກົດເຂົ້າໄປຮັບ ໃຫ້ເຮົາກັອບປີ້ເລກກະເປົາໂຕນີ້ເນາະ. ແລ້ວຈາກນັ້ນໃຫ້ເຮົາໄປເປີດເວັບໄຊທີ່ເຮົາຫາກໍສະໝັກມານີ້ເນາະ. ແລ້ວເລື່ອນລົງ. ໂອເຄ ບັນດາທ່ານຈະສັງເກດເຫັນ withdraw ເນາະ ກົດເຂົ້າໄປເລີຍ. ຈາກນັ້ນເຮົາກໍວາງເລກກະເປົາທີ່ເຮົາກັອບມາເນາະ. ຈາກນັ້ນເຮົາປ້ອນຈຳນວນຫຼຽນ ຂັ້ນຕ່ຳນີ້ 10 ລ້ານເນາະ ເຮົາກໍກົດໃສ່ 10 ລ້ານເລີຍ. ຕໍ່ຈາກນັ້ນໃຫ້ເຮົາກົດບັນທຶກເນາະ. ເຊິ່ງວ່າການຖອນສຳເລັດເນາະ ມັນຈະໃຊ້ເວລາຢູ່ 48 ຊົ່ວໂມງ ແລ້ວເຮົາມາລໍຖ້າມາເບິ່ງນຳກັນວ່າຫຼຽນເຂົ້າພາຍໃນ 48 ຊົ່ວໂມງແທ້ບໍ່ເນາະ. ເອົານະ ກໍກົດປິດໄປເລີຍ. ສະແດງວ່າຫຼຽນຂອງເຮົານີ້ເຫຼືອ 0 ເນາະ. ຂັ້ນຕອນໃນການຖອນຫຼຽນ Bitcoin F ກໍຈົບພຽງເທົ່ານີ້ເນາະ. ຢ້ຳວ່າຟຣີເນາະ. ອັນນີ້ແມ່ນເຮົາເກັບໄວ້ເພື່ອອະນາຄົດຂ້າງໜ້າເນາະ, ບາງທີມັນອາດຈະມີລາຄາເນາະ. ເຊິ່ງວ່າໃນນີ້ກໍຄືເຮົາເລີ່ມວັນທີ 6 ເດືອນ 3 ຫາ 12 ເດືອນ 3 ເນາະ, ໃກ້ຈະໝົດແລ້ວ. ທຸກທ່ານຜູ້ໃດທີ່ວ່າຍັງບໍ່ທັນໄດ້ເກັບຫຼຽນໂຕນີ້ກໍຮີບຮ້ອນເກັບໄວ້ເພື່ອອະນາຄົດຂ້າງໜ້າເນາະ, ເຮັດຕາມຄລິບວິດີໂອນີ້ໄດ້ເລີຍ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.